ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນ. ເບິ່ງພໍ່ໃຫຍ່ພົງມາແຕ່ເດິກອີ່ຫຼີ ລາວຊິມາຫຍັງນີ້ ເບິ່ງເດີ. ເຮືອນນ້ອຍໃຫ້ໃຜ? ເຮືອນນ້ອຍເຮົານີ້ແຫຼະ ມາຫຍັງແຕ່ເດິກແຕ່ເຊົ້າ. ໂອ້ຍ ໂອ້ຍ ມີເງິນທີ່ຈະສູ້ນີ້ ຖ່ານກໍຍັງຢູ່ ໄປເອົາໂລດ. ຍັງຫຼາຍແທ້ຖ່ານນະ. ຊອບຊີເມັນເລີຍ ຊອບໜຶ່ງ ສອງຊອບ ເຮັດຊອບດຽວ. ມີຢາສູບນີ້ ມີຢາຢູ່ແຕ່ວ່ານີ້ກໍຫາວ່າ ຄືບໍ່ຫິ້ວຂຶ້ນມາເລີຍສາຈັກຊອບ? ຫິ້ວຊັ້ນ ກູເມື່ອຍຈະຕາຍ ກູຈະຈ່ອຍ ກູລົງທ້ອງ. ແລ້ວຮູ້ຈັກຕົວເອງບໍ່ສະບາຍ ໂຕເອງເຖົ້າແລ້ວກໍຢາກກິນກວ່າເຫຼົ້າຫາ. ໂອ້ຍ ຄືມື້ນັ້ນລະໄປກິນອັນນະ ໄປກິນເຫຼົ້າມາ ພັດໄປນອນໃນຮ້ານເຂົາ ພີ່ນ້ອງ ໄປນອນຮ້ານສະຫຼົດ ສະຫຼົດ ໂອນລະໄປຊື້ນ້ຳກ້ອນ ນ້ຳລາວ ລາວລະວ່າ ເມົາມາແຕ່ທາງອື່ນພຸ້ນເດ້ສາວໂອນເອີຍວ່າ. ຂ້ອຍບອກວ່າໃຫ້ໄປນອນບ່ອນອື່ນວ່າ ນອນໃນຮ້ານ ຂ້ອຍຢ້ານລູກຄ້າເຂົາບໍ່ກ້າເຂົ້າ ຢ້ານເຂົາຢ້ານເນາະ ເຂົາເພິ່ນແກະເສື້ອເດ້ສະ ແກະເສື້ອພັດນອນຢູ່ໃນຂີ້ດິນເລີຍ ໄດ້ນອນໃນຫຍ້ານະເລີຍ ນອນໃນຂີ້ດິນໃນຫຼຸມນະເລີຍ. ລາວກໍອັດຮ້ານເລີຍ ແລ້ວລາວກໍບໍ່ໄດ້ຂາຍເຄື່ອງເລີຍ ສະຫຼົດນະ. ໂອ້ ພໍ່ໃຫຍ່ພົງເຮັດແຫຼະ ມາພັດມານອນຢູ່ໃນຮ້ານອີກບັດນີ້ຫາ. ຢູ່ໃນພາກທາງນັ້ນແຫຼະ ພາກທາງຂ້າມມາ ໂອ້ ມາແລ້ວກໍໄປໝູບນອນໃນໂຕະໃສ່ ໂອນໄປຊື້ນ້ຳມັນໃຫ້ ໂອນກໍໄປຊື້ນ້ຳມັນໃຫ້ ມາແລ້ວຮຽບຮ້ອຍ ໃຫ້ເມືອເຮືອນ ເຂົາເຈົ້າລັກດູດນ້ຳມັນ ເມືອບໍ່ໄດ້ ເມົາແຮງ ກໍໝູບນອນໃນໂຕະແຫຼະພີ່ນ້ອງເອີຍ ໃນໂຕະໃນໜ້າຮ້ານແຫຼະ. ເມືອແມ້ ພໍ່ໃຫຍ່ພົງກໍບໍ່ໄດ້ເມືອລະ ເມົາເນາະ ຄົນມັນເມົາ. ຢາ ຢາກິນເລີຍ. ໂອ້ຍ ສາທຸ ຢາສູບກໍຢາ ໄດ້ກໍຢາຊະເຢີ. ຢານີ້ ຢາໄດ້ ຢາກກິນ ກິນຫຍັງກໍຢາກກິນຈົນວ່າ. ເອົາຖ່ານເດີ ເຮົາຊິໃຫ້ 10 ພັນກ່ອນ ບັດໄປເອົາຖ່ານແລ້ວຈຶ່ງຊິໃຫ້ໝົດ. ແລ້ວກູຈະຊື້ກາເຟໄດ້ໄໝ? ໄດ້ ໄດ້. ຢາສູບ ເຈົ້າສູບກໍຊອງໜຶ່ງ 6000 5000 ຢາເຜັດນະ ກໍກາເຟກໍຊື້ໄດ້ ກາເຟກໍ 3000 ໜຶ່ງ ລາວຈະໃຫ້ລາວນຳ ຢ່າລະຢ່າເດີ ເຫຼົ້າເດີ ຢ່າໄປກິນເດີ ຕົວເອງເຖົ້າລະ ຮັກສາສຸຂະພາບລະວ່າ. ເຮັດໄວ້ຫຼິ້ນນີ້ແຫຼະ. ຢາກໄດ້ບໍ່? ຄັນຢາກໄດ້ແຫຼະ ຕັ້ງໃຈຂວດຖ່ານນະ ຂາຍຖ່ານໄດ້ແຫຼະ. ນີ້ມາພໍ່ໃຫຍ່ພົງ ແລກກັນກັບຖ່ານ ເຈົ້າເອົາບໍ່? ເອົາ ຊິສັ່ງໄມ້ໃຫ້ ເຈົ້າກໍເອົາຖ່ານມາໃຫ້ຂ້ອຍ ຂ້ອຍກໍສັ່ງໄມ້ເຮັດຕູບໃຫ້ເຈົ້າ ຄັນເຈົ້າຢາກໄດ້. ຍິນບໍ່? ໂທ້ ບາດແລ້ວຈຶ່ງເວົ້າດຽວເດ້ເພິ່ນເວົ້າ ບາດແລ້ວກ່ອນ ບາດແລ້ວກ່ອນ ບາດແລ້ວຈຶ່ງເວົ້າ ເວົ້າກັນເພິ່ນວ່າ ບາດແລ້ວຈຶ່ງເວົ້າ ເພິ່ນວ່າ ບາດແລ້ວຈຶ່ງເວົ້າກັນເພິ່ນວ່າ. ໂອ້ຍ ເບິ່ງພີ່ນ້ອງ ຕູບເຮົາກະຖ້າພໍ່ແອມາພຸ້ນແຫຼະ ຖ້າພໍ່ແອມາ ໃຫ້ພໍ່ແອເຮັດໃຫ້ ພີ່ນ້ອງເອີຍ. ບໍ່ເຕ້ກໍບໍ່ຢາກໃຫ້ລາວຂາດວຽກ ເດືອນນີ້ຂາດສອງເທື່ອແລ້ວ ຄັນບໍ່ເດືອນໜ້າເພິ່ນຈັ່ງຊິໃຫ້ຂາດອີກ ຂາດຫຼາຍມື້ເພິ່ນກໍຕັດເງິນ ພີ່ນ້ອງເອີຍ. ໜຶ່ງມາກໍໄມ້ມັນຍັງບໍ່ຄົບແດ່ພີ່ນ້ອງ ໄມ້ມັນຍັງບໍ່ພໍຕັ້ງແປດໂຕເນາະ. ຄັນພໍ່ແອມາ ຄັນວ່າໄມ້ອັນນີ້ມັນຕໍ່ໄດ້ກໍຊິສັ່ງເອົາໄມ້ນຳໄອ້ເບິ້ນພີ່ນ້ອງ ແຕ່ອົນຖ້າຖາມພໍ່ກ່ອນ ຖ້າພໍ່ແອເພິ່ນເວົ້າວ່າ ສັ່ງໄດ້ ສັ່ງໄດ້ ສັ່ງໄດ້ແລ້ວກໍບໍ່ນັ້ນແຫຼະ ບໍ່ໄປຊື້ຂ້າງນອກນະ ຊິເອົານຳໄອ້ເບິ້ນໄມ້ແປດໂຕຫະ ຄັນວ່າມັນຕໍ່ໄດ້. ລາວບໍ່ມີເດ້ ພໍ່ໃຫຍ່ພົງກໍໄປແລ້ວ ເມືອລະກິນ ເພິ່ນມາສຳຫຼວດເບິ່ງຕູບເດ້ແມ່ ໂອ້ ຄັກໆໆ ເພິ່ນວ່າ ມີເກີຍອອກມາອີກເນາະ ເພິ່ນວ່າ. ຢາກໄດ້ບໍ່ວ່າ ຢາກໄດ້ຫັ້ນແລ້ວ ເພິ່ນວ່າ. ຄັນຢາກໄດ້ລະເອົາບໍ່ ຈະເອົາຖ່ານມາໃຫ້ເຮົາລະແລກກັບຕູບເຈົ້າ. ເງິນຊິຊື້ຖ່ານນຳເຈົ້າ ຂ້ອຍຊິທ່ອນຊື້ໄມ້ໃຫ້ວ່າ. ສະບາຍດີອີກຄັ້ງພີ່ນ້ອງ. ພໍ່ໃຫຍ່ພົງເມືອແລ້ວພີ່ນ້ອງ. ແມ່ຈີດລາວກໍຈູດຂີ້ເຫຍື້ອເດີພີ່ນ້ອງເດີ ຂີ້ເຫຍື້ອໜ້າບ້ານ. ນີ້ກໍຊິ 7 ໂມງແລ້ວນີ້ນະ. ມື້ນີ້ຄືບໍ່ແດດແມ່ເນາະ ມັນເປັນແບບເນົາໆ ພີ່ນ້ອງເອີຍ. ກໍເລີຍຊິຊວນແມ່ຈີດໄປຫາແຍ່ໄຂ່ມົດແດງເດີພີ່ນ້ອງເດີ. ໂອ້ຍ ຕື່ນມາແລ້ວກໍໄຫ້ໂລດໄດ໋ຫຼານນະພີ່ນ້ອງ. ໄຫ້ບໍ່ແມ່ນຫຍັງ ສາເຫດທີ່ໄຫ້ ໜຶ່ງ ຢາກໃຫ້ໄປເອົາ ຢາກໃຫ້ໄປອຸ້ມຫັ້ນເດ້. ໃສ່ບໍ່ໄດ້ ເອົາໃສ່ຢູ່. ມີສັງກໍຢາກໄຫ້ບັດນີ້. ທາງນັ້ນກໍໄຫ້ ຢາກໃຫ້ແມ່ເຖົ້າໄປອຸ້ມ. ແມ່ເອີຍ ເຂົ້າໄປອຸ້ມເອົາແດ່ແມ່ ຫຼານເຈົ້າຫັ້ນ ຕື່ນມາແລ້ວກໍຢາກໃຫ້ໄປອຸ້ມ. ມື້ນີ້ມັນບໍ່ແດດ. ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນ. ຊວນກັນໄປແຍ່ໄຂ່ມົດກ່ອນ ຖືສຽມໄປນຳແມ່ເອີຍ. ຂຸດກະປູເລີຍ ຫາເລາະຂຸດກະປູນຳພີ່ນ້ອງເອີຍ. ຂຸດກະປູນຳແດ່ ຫາແຍ່ໄຂ່ມົດນຳແດ່ ຊິຖືອັນໄມ້ແຍ່ໄປນຳ ຄັນເຫັນແລ້ວກະແຍ່ ບໍ່ເຫັນແລ້ວກະຢ່າພີ່ນ້ອງເອີຍ. ຫາມາໄວ້ກິນນີ້ແຫຼະ. ໂອນກໍໄປຕະຫຼາດມາ ໄປກັບບ່າວເຕ້ພີ່ນ້ອງ. ໂອໂຕ້ຍັງບໍ່ຕື່ນ ພາກັນໄປສອງຜົວເມຍ ຊື້ເຄື່ອງມາຂາຍຫັ້ນແຫຼະ. ແຕ່ວ່າເຮົາຊິໄປຫາກິນກ່ອນເນາະ ໄປຫາກິນ ໄປຫາແຍ່ໄຂ່ໝອກໄຂ່ມົດກ່ອນ. ເວົ້າເລື່ອງຊິໄປເກັບຂະຫຍອກຂະຫຍະກໍຄືມິດສະໝໍ້ຢູ່ເອື້ອຍນະ ເພາະວ່າລາວວ່າຖ້າມີແລ້ວເອື້ອຍຊິໂທຫາ ເພິ່ນບອກ ຖ້າມີລົດມາເທ ເພິ່ນຊິໂທຫາ ຄັນບໍ່ມີແລ້ວເພິ່ນຊິບໍ່ໄດ້ໂທຫາ ເພິ່ນວ່າເນາະພີ່ນ້ອງເນາະ. ເອົາຕາມເອື້ອຍເພິ່ນພີ່ນ້ອງ ຕາມເອື້ອຍຈອກ. ຄັນມັນມີເອື້ອຍເພິ່ນຫາກຊິໂທມາເນາະພີ່ນ້ອງເນາະ ເຮົາຈັ່ງຊິໄປພີ່ນ້ອງເອີຍ. ໂອ້ ໃຫ້ໄປເອົາ. ຄັນວ່າມັນບໍ່ແດດຫາກຖືວ່າໂອເຄຢູ່ ມື້ນີ້ໄປຫາຢູ່ຫາກິນພີ່ນ້ອງເອີຍ. ເພາະວ່າເດັກໆກໍຊິໄດ້ໄປນຳໄດ໋ ຄັນໂອນໄດ້ໄປໄດ໋ ເດັກໆກໍໄດ້ໄປນຳໝົດພີ່ນ້ອງເອີຍ. ມັນບໍ່ມີຜູ້ໃດຢູ່ນຳເຂົາເດ້ ຢູ່ເຮືອນ ຄັນຊິປະເຂົາຢູ່ເຮືອນພັດ ຄັນແມ່ຈີດໄປກັບນ້ອງບອນພັດ ໂອນຍັງມາຢູ່ນຳອອໂຕ້ ນຳໃບບຸນ ນຳເຖົ້າໂຊກພີ່ນ້ອງເອີຍ. ຕົວນາງໃບບຸນໄປນຳກໍເອົາສອງຄົນນີ້ ເອົາເຖົ້າໂຕ້ກັບເຖົ້າໂຊກນີ້. ເອົາແມ່ນາໂຕ້ຫາແມ່ນມັນທາແມ່ແພງຂະໜາດມັນນະ ເຫັນບໍ່ຮະ ຮະ ຮະ ຕາຍັງໂຕໜ້າໂຕງາມໂຕ. ໂຕປີດ ໂຕໂຕປີດປີດ. ໄປບໍ່ແມ່? ໄປ. ໄປຫາກິນນະ. ໄປກໍໄປ ຈັກໜ້ອຍນີ້ໄຟຟ້າດັບເດ້ພີ່ນ້ອງ ເພາະວ່າທາງການເພິ່ນແຈ້ງມາແລ້ວວ່າໄຟຟ້າຊິດັບ ດັບຕັ້ງແຕ່ 8 ໂມງເຊົ້າຈົນຮອດ 6 ໂມງແລງພີ່ນ້ອງເອີຍ. ມັນແມ່ນແທ້ບໍ່ວະ? ແມ່ນດອກ. ແລ້ວສາກແບັກໄວ້ ໂອນກໍຊິ ຖ້າບໍ່ໄດ້ເຫັນລົງຄລິບລົງຫຍັງກໍຖືວ່າໂທລະສັບໄມ່ມີແບັກ ໂທລະສັບແບັກໝົດ ບໍ່ມີແບັກ ແລ້ວກໍເລີຍລົງຂອກລົງຄລິບໃຫ້. ສັນຍານກໍບໍ່ມີອີກ. ບໍ່ມີແລ້ວ ໃຊ້ໄວຟາຍເຮືອນນີ້ ເຮົາຕ້ອງເຕີມເນັດລູກເອີຍ. ເຕີມເນັດ. ໄປບໍ່ຫາກິນນຳແມ່? ໄປ. ມັກ ມັກເລື່ອງຫາຢູ່ຫາກິນນີ້ມັກ ພີ່ນ້ອງ ບໍ່ກ່ຽງນ້ອງບອນ. ແມ່ບຸນຍັງບໍ່ໄດ້ຕື່ນບໍ່ແມ່? ແມ່ບຸນຍັງບໍ່ຕື່ນພີ່ນ້ອງ ຕ້ອງຖ້າແມ່ບຸນອີກ. ກໍນັ້ນແຫຼະ ຊວນໄປແຕ່ເຊົ້າ ຢ້ານມັນສວຍມາແລ້ວ ຢ້ານມັນແດດ ຫາເວົ້າຫາ ເດັກນ້ອຍ ເອົາເດັກນ້ອຍໄປນຳ. ຄັນວ່າໂອນໄປນັ້ນ ເດັກນ້ອຍກໍຕ້ອງໄດ້ໄປນຳພີ່ນ້ອງເອີຍ. ມັນບໍ່ແດດລະເອົາໄປນຳ ມື້ໃດມັນແດດຄືມື້ໄປຂຸດກະປູໃນຄລິບໂອນນະ. ປາໂທ້ ແດດແທ້ແດດວ່ານະ ແຕ່ອີ່ຕົນເປັນຕາຊິໄຂ້ຍ້ອນເດັກນ້ອຍກໍໄດ້. ມື້ນັ້ນບໍ່ເປັນຕາໄປເລີຍ ໃຫ້ເຂົາເບິ່ງໂທລະສັບແລ້ວ ບໍ່ຄິດໄປເບິ່ງ. ອັນນັ້ນຫຍັງວະ. ໂອເຄພີ່ນ້ອງເອີຍ ຄລິບນີ້ກໍໄດ້ຊິລາໄປກ່ອນພີ່ນ້ອງເອີຍ. ໂອນກໍຊິໄປເອົາເສື້ອແຂນຍາວ ສົ້ງ ໃສ່ເກີບໃຫ້ອໍໂຕ້ ແລ້ວກໍຊິພາກັນໄປຫາກິນກັບແມ່ຈີດ ພີ່ນ້ອງເອີຍ. ລໍຕິດຕາມເບິ່ງຄລິບແມ່ຈີດເດີພີ່ນ້ອງເດີ. ຄລິບໂອນກໍຈົບໄປສ່ຳນີ້ພີ່ນ້ອງ, ພໍ້ກັນຄລິບໜ້າ. ຂອບມຸກຂອບໃຈ FC ໝົດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຮັບຟັງ. ສະບາຍດີພີ່ນ້ອງເອີຍ.